ກາບສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ເບິດສຸຜູ້ສຸຄົນ ບໍ່ວ່າຊິຢູ່ພາຍໃນ ແລະ ກໍຕ່າງປະເທດເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຂອງແມ່ສົມຫວັງ Channel. ມາພົບມາພໍ້ກັບແມ່ສົມຫວັງມື້ນີ້ ກໍຊິນຳພາ FC ເດີນທາງມາຫາສາວໂສດອີກຄືເກົ່າເນາະທຸກຄົນ. ໂດຍ ກໍຊິພາມາຫາອັນສາວປອກເພິ່ນແຫຼະເນາະທຸກຄົນ ຄົນທີ່ແມ່ສົມຫວັງເຄີຍມາຖ່າຍຄລິບແຕ່ກ່ອນ. ມື້ນີ້ກໍຊິມາອັບເດດເບິ່ງເພິ່ນວ່າມີຄົນຄອງໃຈແລ້ວບໍ່ ຫຼືວ່າຈັ່ງໃດເນາະທຸກຄົນ. ໂດຍ ແລະກະທີ່ສຳຄັນເນາະ ກໍຝາກກົດໄລ ກົດແຊ ກົດຕິດຕາມໃຫ້ຊ່ອງແມ່ສົມຫວັງ Channel ນີ້ເດີທຸກຄົນເດີ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປເນາະທຸກຄົນ. ແລ້ວກໍທີ່ສຳຄັນເນາະ ກໍຕ້ອງກາບຂອບຄຸນຂອບຄຸນ FC ທຸກທ່ານທີ່ເຂົ້າມາກົດເບິ່ງກົດຊົມແຕ່ຕົ້ນຈົນຈົບ. ກໍຂໍໃຫ້ FC ທຸກທ່ານຈົ່ງຢູ່ດີມີແຮງ ສຸຂະພາບເຂັ້ມແຂງ ອາຍຸໝັ້ນຂວັນຍືນ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ໃຫ້ຮັ່ງໃຫ້ມີ ໃຫ້ລ່ຳໃຫ້ລວຍ ໃຫ້ພົບພໍ້ແຕ່ສິ່ງດີໆເນາະທຸກຄົນ. ໂດຍ ສາທຸ. ກະໂອເຄເນາະທຸກຄົນ ເພື່ອບໍ່ເປັນການຊັກຊ້າເສຍເວລາ ເຮົາກໍໄປໂອ້ໄປລົມກັບສາວປອກເພິ່ນພ້ອມໆກັນເລີຍເນາະ. ຫຼັງຈາກທີ່ບໍ່ໄດ້ມາຫາເພິ່ນນີ້ກໍດົນນານ ກໍມາຫາເພິ່ນກໍແຕ່ຄາວເດືອດເນາະທຸກຄົນ ຈົນຫ່າງຫາຍໄປນີ້ກໍຈະເກືອບເດືອນແລ້ວເນາະ. ມື້ນີ້ຈະໄດ້ຜ່ານມາທາງນີ້ພໍດີ ກໍເລີຍແວະວຽນມາຫາເພິ່ນອີກເນາະທຸກຄົນ. ກໍໂອເຄ ໄປພໍ້ກັນກັບເພິ່ນເລີຍ. ໂດຍ ສະບາຍດີ. ສະບາຍດີ. ຫຼັງຈາກຫ່າງຫາຍໄປດົນເຕີບເນາະ ມາກໍແຕ່ຄາວເດືອດ ຄາວເດືອດ ປານນີ້ຈັ່ງໄດ້ມາອີກ. ເປັນຈັ່ງໃດ ຍັງຢູ່ດີມີແຮງຄືເກົ່າເນາະ? ກະຍັງຢູ່ດີມີແຮງ ກະຍັງເມື່ອຍໆໜ້ອຍໜຶ່ງແຫຼະ ລ້ຽງລູກປົກກະຕິເນາະ ລ້ຽງລູກຜູ້ດຽວນະ ແບບເວລາເພິ່ນເປັນຫວັດຫັ້ນນະ ມັນເມື່ອຍ ເບິ່ງແຍງເພິ່ນຜູ້ດຽວຫັ້ນນະ ເບິ່ງລູກເນາະ. ແມ່ນ ຊິເຮັດຫຍັງກະຍາກ ເພິ່ນສໍ້ເພິ່ນໄຫ້ຫັ້ນນະ ຊີວິດແມ່ລູກອ່ອນເນາະ. ແມ່ນ ລູກໄຫ້ກໍໄຫ້ນຳ ລູກຫົວກໍຫົວນຳ ຄືເພິ່ນວ່າແຫຼະ. ແມ່ນ ມັນເປັນຫວັດມາເດືອນກວ່າແລ້ວຍັງບໍ່ຫາຍຊ້ຳ. ກໍກິນຢາກິນໄປເລື້ອຍ ກໍທຳທ່າຊິຫາຍແລ້ວກໍບໍ່ຫາຍ ກໍເປັນອີກ. ກໍເປັນມາຈົນຄູ່ມື້ນີ້ ກໍຄືວ່າຄົນກໍເປັນຫວັດຫຼາຍຊ່ວງນີ້ເນາະ. ແມ່ນອີ່ຫຼີໄດ໋ ໄອ ແຕ່ລູກເຮົາກໍໄອ ໄອ ພາໄປໂຮງໝໍຢູ່ບໍ່ລະ? ພາໄປ ໄປສີດຢາກໍຄືເກົ່າແລ້ວ ຍັງບໍ່ຫາຍ. ກິນຢາກໍຍັງໃຫ້ກິນຄືເກົ່າ. ເພາະວ່າເດັກນ້ອຍກໍໄອທົ່ວໝົດ. ບາງເທື່ອເຮົາກໍໄອ ລູກກໍໄອ ມັນກໍຕິດກັນໄປຕິດກັນມາເນາະ. ແມ່ນ ມື້ນີ້ເຮົາຫາຍໄອແລ້ວ ແຕ່ລູກເຮົາຍັງໄອຢູ່. ລູກໃຜນ້ອຍໆມາ? ກັນຫຼານໃນລຸ່ມຫັ້ນແຫຼະ. ກັນເດັກນ້ອຍໃກ້ເຮືອນ ເດັກນ້ອຍມັນມາຫຼິ້ນມາຫຍັງ ບາງເທື່ອເຮົາລົງໄປລຸ່ມຫັ້ນນະ. ເປັນ ຕາຢ້ານໄດ້ແມ່ນເນາະ. ກັນເຮົານອນຢູ່ກັບລູກສອງຄົນ ເຮົາກໍຍັງພະວາ. ມື້ເພິ່ນຕົກມາແຮງເດ້ ພາຍຸມາຫັ້ນເດ້. ປະຕູນີ້ຕີງປຶ້ງປັງປຶ້ງປັງ ເປີດເຂົ້າເປີດອອກຢູ່ໜ້າຕ່າງກໍໄດ້. ເຈົ້າຢູ່ເຮືອນບໍ່ມື້ນະ? ເອົາ ຢູ່ກັບລູກສອງຄົນ. ຝົນຕົກແຮງ ລົມບໍ່ພັດແຮງບໍ່ໂທບໍ່? ວ້າ ໜ້າຕ່າງຈົນເປີດ ກອນມັນລັອກມາແໜ້ນ ມັນອອກເນາະ ລົມມັນພັດອູ້ໄປຫຼັງບ້ານ ໄປໝົດຂອງເຄິງຫັ້ນນະ. ຝົນຕົກລົງມາອີກບາດ. ລູກເຮົາຈົນໄຫ້ ຟ້າດັບເດ້. ລູກເພິ່ນກໍໄຫ້. ອ້າວ ມັນຢ້ານໄຟຟ້າດັບ ມັນຕົກແຮງເດ້. ເຮົາກໍອຸ້ມມັນ ມັນກໍບໍ່ໄດ້ປ່ອຍເຮົາເດ້ ມັນໄຫ້ ເຮົາວາງມັນລົງ ມັນຊິປິດໜ້າຕ່າງ ມັນກໍໄຫ້ຄານໄປ. ກາງເວັນບໍ່ ຫຼືກາງຄືນ? ກາງຄືນໄດ໋ ມື້ນັ້ນມັນຕົກ. ແມ່ນຢູ່ເນາະ ກາງຄືນເນາະ. ກາງຄືນ ພວມກຳລັງ ໂອ້ ໄປໂດນລົດ ພວມກຳລັງຊົນແລງຊົນງາຍນະ ມັນຕົກມື້ນັ້ນເນາະ. ແມ່ນ. ເຈັບບໍ່ລູກ? ເຈັບໄໝ ເຈັບໄໝ? ຍິ້ມເຕີຍ ເຫັນຍິ້ມເຕີຍ. ນີ້ແຫຼະ ຂາກ້ອງແນວນີ້. ນີ້ຂາກ້ອງຫັ້ນແຫຼະ. ຂາກ້ອງລົງແລ້ວ. ກ່ຽວມາເລື່ອງຂອງເຮົາບາດ ເປັນຈັ່ງໃດ ໂທລະສັບໄຄແດ່ລະບໍ່ ຫຼືວ່າຍັງຄືເກົ່າ? ມັນແຮງໜັກກວ່າເກົ່າ. ໜັກກວ່າເກົ່າ. ແມ່ນ. ອ້າວ ມັນດັບ ມັນດັບ ທີນີ້ມັນຕອນຄ່ຳໆເນາະ ມັນດັບ. ດັບແລ້ວມັນບໍ່ຕິດ ບາດນີ້ເຮັດໄດ້ມັນບໍ່ຕິດ ເຮົາມືທຸບແລ້ວ ທຸບເອົາ ທຸບເອົາ ມັນບໍ່ຕິດ. ແລ້ວຄູ່ມື້ນີ້ໂທໄດ້ບໍ່ ຄູ່ມື້ນີ້? ກໍໂທໄດ້ແຫຼະໄດ໋. ບັດມັນຊິດັບມັນກໍດັບ ບັດໂທຢູ່ມັນຊິດັບມັນກໍດັບໂລດ. ສະແດງວ່າມັນໄດ້ກິນກຳປັ້ນເນາະ. ກິນມືນະ. ເຮັດແນວໃດ ແປງກໍບໍ່ເປັນ ເຮົາກໍບໍ່ແມ່ນຊ່າງແປງເນາະ. ກໍຊິໄປແປງບໍ່ມີເງິນເນາະ. ມັນກໍແງະ ເຂົາຕິດບໍ່ແໜ້ນຢູ່ແລ້ວ ກາວເນາະ ມັນແງະຢູ່ແລ້ວໂທລະສັບ ມັນເປັນໂທລະສັບຂອງປອມ ມັນເຂົາຂາຍຫັ້ນນະ ຂອງກອບຫັ້ນນະ. ແລ້ວເຮົາໄປຊື້ໃຊ້ມາເກືອບ 2 ປີແລ້ວ ມັນກໍແງະຢູ່ ມັນກໍແງະໜ້ອຍໜຶ່ງ ກໍເບິ່ງຈັ່ງໃດກໍບໍ່ເປັນ ຕິດກໍບໍ່ຕິດ ຊາດແບັດກໍບໍ່ເຂົ້າ. ເຂົ້າກໍບໍ່ເປີດໄຟນຳ ໄຟມັນບໍ່ຂຶ້ນ ມັນມືດເນາະ. ຈັກຊິເຮັດຈັ່ງໃດ ວ່າຖອດເຂົ້າຖອດອອກກໍບໍ່ຂຶ້ນ. ໂອ້ຍ ມາແລ້ວກໍມືຕົກ ຕື່ນ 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 ແບບມື ເຮົາວ່າ ອັນນີ້ແມ່ເປີດ ແມ່ເປີດ ແມ່ ເຮົາວ່າ. ໂອ້ຍ ມັນກໍບໍ່ເປີດ ຊ່າງແມ່ ມັນກໍວາງຖິ້ມໃນທີ່ນອນ ເປີດກໍບໍ່ເປີດ ກໍຢ່າໄດ້ວ່າ. ແລ້ວຮຸ່ງເດ? ເຫິງເຕີບ ເຄິ່ງຊົ່ວໂມງກວ່າມັນຊິເປີດໄດ້. ສົງໄສແບັດມັນດັບຄັກເນາະ. ໂອ້ ແບັດປະມານ 80 ກວ່າ. ມັນກໍເຕີດ ມັນກໍເປີດໄດ້ປະມານ 10 ນາທີກວ່າ ມັນກໍດັບອີກ. ຄັນແມ່ນຄົນກໍໂຊແລ້ວນະເນາະ. ໂທລະສັບປ່ວຍ. ອ້າວ ມາຢູ່ມາຈົນຊິ 2 ປີແລ້ວ ມັນກໍປ່ວຍແລ້ວ ໂທລະສັບເຄື່ອງນີ້ຫາ. ຕັ້ງແຕ່ເຮົາຊື້ ຕັ້ງແຕ່ເຮົາທ້ອງໄດ້ 5-6 ເດືອນ. ນີ້ລູກເຮົາກໍຈົນຊິຮອດປີເດ້ ເດືອນໜ້າກໍຮອດແລ້ວເດ້ປີນີ້. ເນາະ ກໍສະແດງວ່າປີປາຍແລ້ວເນາະ ໂທລະສັບ. ປະມານນີ້ແຫຼະ. ຊື້ບັດຊື້ຂອງກອບບັດນີ້ ກໍມັນນີ້ເນາະ. ແມ່ນ. ເຮົາກໍວ່າເຮົາຊື້ໄປໃຊ້ໄປກ່ອນ ເຮົາຍັງບໍ່ມີເງິນຊື້ເນາະ. ແລ້ວມັນກໍດັບ ດັບໄດ້ສີ່ຫ້າເທື່ອ ບາງເທື່ອກໍດັບ ເປີດໂທຄຸຍຢູ່ ຄຸຍໆຢູ່ ມັນກໍດັບ ມັນກໍດັບໂລດນະ. ບາງເທື່ອເຮົາວາງເບົາໆ ມັນຢາກດັບ ມັນກໍດັບ ມັນຢາກເປີດ ມັນກໍເປີດເອງ. ຈົນວ່າ ໂອ້ ມັນຊິບໍ່ລະເບີດໃສ່ເຮົາບໍ່ ຄິດໃນໃຈ ຢ້ານ. ຕຸ້ຍບໍ່ແບັດມັນນະ? ຮະ? ແບັດມັນໄຂ່ບໍ່? ຈັກເດ້ ເຮົາກໍບໍ່ຮູ້ວ່າມັນໄຂ່ຫຼືບໍ່ໄຂ່. ມັນກໍປົກກະຕິເດ້ ຈັບເບິ່ງກະ ແບັດມັນກໍໃສ່ໃນເຄື່ອງເລີຍນະ ມັນແງະບໍ່ໄດ້ນະ. ບໍ່ມີໜຸ່ມຄົນໃດໃຈດີຊື້ໃຫ້ເພິ່ນແດ່ບໍ່ເນາະ? ຂອງກອບຄືເກົ່າກໍເອົາດອກເນາະ ພໍໄດ້ໂທງ່າຍເນາະ. ຖ້າວ່າບາງຄົນວ່າເຄື່ອງ 4-5 ພັນ 4-5 ພັນແລ້ວບໍ່ມີເງິນ ບາງເທື່ອກໍໂອນມາຊ່ອຍຄ່ານົມລູກເຮົາ ກໍສ່ຳແຕ່ຄ່ານົມແຫຼະເນາະ. ບາງເທື່ອມັນກໍຮອດບໍ່ຈຸກຄ່ານົມ ເຮົາກໍຕ້ອງປະຢັດໃຊ້ຫັ້ນນະ. ໃຜທີ່ໄປຊື້ ໃຜທີ່ບໍ່ມີເງິນຊື້ນົມໃຫ້ລູກ ກໍຕ້ອງອົດເອົາຫັ້ນແຫຼະ. ກໍມານັ່ງຈົ່ມກັບໂທລະສັບໄປແລ້ວ ບາງເທື່ອມັນຊາດບໍ່ເຂົ້າ ໝົດມື້ເຮົາກໍປະຢັດຫຼິ້ນ. ບາງເທື່ອມັນ ຍອມເນາະ ເວົ້າງ່າຍໆເນາະ. ແມ່ນ. ມັນກໍບໍ່ສະດວກເລີຍ ເວລາຊິອັນຮັບສາຍຄົນນີ້ເນາະ. ບາງເທື່ອເຮົາຮັບຄຸຍໆກັນມັນມ່ວນຢູ່ ມັນກໍດັບໄປໂລດໃດ໋. ທັງໆທີ່ແບັດຍັງຢູ່ກໍ ແມ່ນ. ເຂົາກໍຖາມວ່າເປັນຫຍັງຄືດັບໄປ ເຮົາວ່າໂທລະສັບມັນ ອັນນີ້ມັນດັບໄປເອງ ມັນມອດ ມັນຢາກເພແລ້ວ. ກໍບອກເພິ່ນເນາະ. ເຮົາກໍເວົ້າຕາມຄວາມຈິງແຫຼະ ມັນຢາກເພແລ້ວໂທລະສັບ. ກໍເລີຍວ່າ ເຂົາວ່າ ໂອ້ຍ ບໍ່ມີໃຜຊື້ໃຫ້ບໍ່ ວ່າມັນກໍຍາກເນາະ. ຄັນຊິໄປຂໍໃຫ້ລາວ ເຂົາຊື້ໃຫ້ ໃຫ້ເຂົາຊື້ ເຂົາຊ່ອຍຄ່ານົມກໍພູມໃຈ ຕື່ນໃຈ. ແມ່ນນະ. ມີຢູ່ບໍ່ຜູ້ຊ່ອຍຄ່ານົມກະ? ເຂົາຜູ້ຊ່ອຍກະເດືອນໆເທື່ອໜຶ່ງຊິເຫັນ. ແມ່ນ. ກໍໄຄກວ່າບໍ່ມີເນາະ. ແມ່ນ. ຄັນຍັງບໍ່ມີກໍບໍ່ມີ ກໍຕ້ອງທຳໃຈຫັ້ນແຫຼະ ແຕ່ເດືອນນີ້ກໍຍັງບໍ່ມີໃຜຊ່ອຍ. ຖືວ່າເວົ້າເລື່ອງຄົນທີ່ທັກເຂົ້າມາຄຸຍ ມາໂອ້ມາລົມ ຢາກໄດ້ເປັນລູກເປັນເມຍນີ້ ຍັງບໍ່ມີບໍ່ຊ່ວງ? ຍັງ. ເພິ່ນກະບາງຄົນກໍເຂົ້າມາທັກແປັບດຽວແລ້ວກໍຫາຍເນາະ ບໍ່ຄຸຍແບບເປັນຈິງເປັນຈັງຫັ້ນນະ. ບາງຄົນກໍຍັງຖາມເລື່ອງເກົ່າ ບາງຄົນກໍຄຸຍເລື່ອງແບບ ມັນບໍ່ເຊີງກັບວ່າຊິຈີບເຮົາຫັ້ນນະ. ເຮົາກໍເລີຍບໍ່ຮູ້ວ່າຊິຕອບໄປເຮັດຫຍັງ ມັນ ຖາມແຕ່ເລື່ອງເກົ່າບໍ? ບາງເທື່ອຄຸຍໄປມັນກໍບໍ່ໄດ້ເຮັດໃຫ້ເຮົາສ້າງສັນໃນຄວາມຮູ້ສຶກຫັ້ນນະ. ບໍ່ເຮັດໃຫ້ເຮົາດີຂຶ້ນເນາະ. ແມ່ນ. ແຮງສໍ້ສະໝອງຕື່ມອີກພຸ້ນ. ກໍປະມານນັ້ນແຫຼະ ສໍ້ຄວາມຮູ້ສຶກເຮົາເນາະ ມັນຮູ້ສຶກແບບຄຸຍໄປມັນຄືມັນບໍ່ຄ່ອຍສ້າງສັນຫັ້ນນະ. ວ່າຈະເປັນຄຸຍແບບວ່າຊິເລື່ອງຢ່າງອື່ນກໍໄດ້ ເຮົາຄຸຍແບບຈັ່ງໃດກໍໄດ້ ໃຫ້ມັນສ້າງສັນ ໃຫ້ມັນມີຄວາມສຸກເນາະ. ຫຼືວ່າເຈົ້າຢາກສຶກສາ ເຮົາກໍສຶກສາ ກໍຄຸຍຄູ່ມື້ ຄັນຢາກສຶກສາກໍ ອັນນີ້ເຈົ້າບັດຄຸຍແດ່ບໍ່ຄຸຍແດ່ນະ ມັນກໍຄວາມຮູ້ສຶກກໍມັນຄືແບບເຮົາເໝືອນ ຄືແບບທາງຜ່ານຊື່ຫັ້ນນະ ຫຼືວ່າທີ່ລະບາຍປະມານນີ້ເນາະ. ແມ່ນ. ຫຼືຖາມຕອກໆແຕກໆ ຄ້າຍໆນັກສອບສວນຫວາ? ແມ່ນ ຄ້າຍໆນັກສືບສວນ ເຮົາກໍບໍ່ແມ່ນນັກໂທດເນາະ. ຄັນນັກໂທດເຮົາກໍຊິເວົ້າໄປເອງວ່າ ເຈົ້າບໍ່ຕ້ອງສອບສວນດອກ ເຮົາຊິເວົ້າໄປ ເຈົ້າຢາກຟັງກໍຟັງ ບໍ່ຟັງກໍເລື່ອງຂອງເຈົ້າ ເຈົ້າຄິດພິຈາລະນາເອງ. ມີບໍ່ຄົນເຂົ້າມາຈີບແບບຖາມແບບນັກສອບສວນກະ? ບາງຄົນກໍຖາມເລື່ອງເກົ່າຫັ້ນແຫຼະ. ບາງຄົນກໍວ່າ ເອີ ຈີບໄດ້ບໍ່ ມີແຟນແລ້ວບໍ່ ຍັງໂສດຢູ່ບໍ່ ກໍບໍ່ເຫັນບໍ່ ໂຕເບີເລີຢູ່ໂສດ ໃນເຟສບຸກນະ ໂຕເບີເລີຢູ່ ຂຽນຄຳວ່າໂສດ. ຄັນວ່າເຮົາມີແຟນກໍຕ້ອງອອກຊ່ອງບອກແລ້ວວ່າເຮົາມີແຟນ ເຮົາຍັງບໍ່ມີ. ລົງສະຖານະຢູ່. ແມ່ນ. ໂທລະສັບເຮົາງຽບກິບ ມີແຕ່ຄົນໃຫ້ກຳລັງໃຈ ແລ້ວມີໝູ່ ມີເອື້ອຍ ມີອ້າຍ. ແມ່ນ. ກໍຖ້າວ່າ ຄຸຍກັນຢູ່ຄູ່ມື້ນີ້ ກົມພັດທະນາດີບໍ່? ດີ ແຕ່ວ່າຈັກຊິເອີ້ນວ່າແນວໃດ ວ່າບ່າວສາວກັນບໍ່? ເຮົາກໍຍັງເວົ້າບໍ່ຖືກຄືກັນ. ໂດຍ ເພິ່ນເປັນຄົນທາງປະເທດໃດ? ໄທຄືເກົ່າບໍ່? ປະເທດອາເມລິກາ. ໂອ້. ຕອນນີ້ກໍຢາກຄຸຍກັບຄົນປະເທດນອກຫຼາຍກວ່າຫັ້ນນະ ມັນສະບາຍໃຈ. ເຖິງເຂົາຊິມັກຫຼືບໍ່ມັກເຮົາ ແຕ່ວ່າເຂົາຄຸຍກັບເຮົາ ບໍ່ໄດ້ກົດດັນ ບໍ່ໄດ້ມາຊີ້ແນະໃຫ້ເຮົາເຮັດແນວນີ້ແນວນັ້ນ. ຕອນນີ້ຄືເລັງປະເທດນອກຕອນນີ້ ເພາະວ່າເຂົາເຕັມໃຈຄຸຍກັບເຮົາເດ້ ເຂົາບໍ່ໄດ້ເລືອກໜ້າຕາເຮົາຫັ້ນນະ. ທຸກວັນນີ້ຄຸຍກັນຢູ່ເນາະ? ແມ່ນ. ໂອ້. ເຂົາບໍ່ໄດ້ຕິຮູບຮ່າງໜ້າຕາເຮົາ ເຂົາເຕັມໃຈຄຸຍກັບເຮົາເນາະ. ຄວາມຮູ້ສຶກເຈົ້າກັບເພິ່ນເປັນຈັ່ງໃດ ດີຢູ່ບໍ່? ຄວາມຮູ້ສຶກດີເດ້ ຄຸຍກັນບໍ່ໄດ້ກົດດັນຫຍັງ. ມີຄວາມສຸກບໍ່ເວລາຄຸຍກັບເພິ່ນ? ໂດຍ. ມື້ໃດເພິ່ນບໍ່ໄດ້ຄຸຍແລ້ວ ມັນກະຊິວິວໆນະ. ເຈົ້ານະບໍ່? ໂທລະສັບມັນກະຊິງຽບໆວິວໆ ແມ່ນ. ຄັນວ່າມີຜູ້ໃດຜູ້ໜຶ່ງທັກມາກໍ ໂອ້ ແຄ່ນີ້ເນາະ ຍັງມີກຳລັງໃຈຢູ່ ຍັງມີຄົນຄຸຍກັບເຮົາຢູ່ຫັ້ນນະ. ແບບຄັນວ່າປູກຕົ້ນໄມ້ກໍຍັງວ່າມີຄົນມາຫົດນ້ຳໃສ່ເນາະ. ແມ່ນ ຄັນບໍ່ຫົດນ້ຳແລ້ວ ໂອ້ຍ ຊິເຊົາໆເຫງົາໆເດ້ນະ. ພໍຕື່ນມາກໍມີແຕ່ລູກເດ້ ບໍ່ມີໃຜຫັ້ນນະ. ເຄີຍວິດີໂອຄໍຄຸຍກັນຢູ່ບໍ່? ບໍ່. ເປີດກ້ອງບໍ່ໄດ້ບໍ່ ຫຼືວ່າແນວໃດ? ບໍ່ໄດ້ວິດີໂອຄໍໃດ. ເພິ່ນກໍບໍ່ໄດ້ວິດີໂອຄໍມາ ມີແຕ່ເພິ່ນເຫັນເຮົາໃນຊ່ອງຢູທູບ. ໂອ້. ເຫັນເຮົາຜູ້ດຽວ ແຕ່ເຮົາຍັງບໍ່ເຫັນເພິ່ນ. ສະຫຼຸບແລ້ວຄຸຍກັນຜ່ານສຽງ. ແມ່ນ. ຄຸຍກັນທາງແຊັດ ແຕ່ວ່າສຽງຫັ້ນຍັງບໍ່ໄດ້ຜ່ານ ມີແຕ່ເພິ່ນໄດ້ຍິນສຽງເຮົາ. ຫາກຮູ້ສຶກວ່າອົບອຸ່ນບໍ່ທາງເຈົ້າ? ອົບອຸ່ນເດ້. ຮູ້ສຶກແບບໂລ່ງສະບາຍໃຈ ແລະ ເປັນໂຕຂອງໂຕເອງ ບໍ່ໄດ້ກົດດັນຫຍັງ. ເພິ່ນເວົ້າພາສາບໍ່? ພາສາລາວ. ສະແດງວ່າເພິ່ນເປັນຄົນລາວແລ້ວໄປຢູ່ພຸ້ນເນາະ. ແມ່ນ ໄປຢູ່ພຸ້ນຕັ້ງແຕ່ນ້ອຍ ເພິ່ນໄດ້ສັນຊາດຝັ່ງພຸ້ນເດ້. ໄດ້ສັນຊາດອາເມລິກາເດ້. ພໍ່ຮ້າງພໍ່ໝ້າຍບໍ່ເພິ່ນນະ ຫຼືແນວໃດ? ກໍຈັ່ງວ່າເປັນພໍ່ຮ້າງພໍ່ໝ້າຍຍັງບໍ່ຮູ້. ຄຸຍກັນເນາະ ຍັງບໍ່ທັນຖາມເລື່ອງສ່ວນຕົວນະ ເວົ້າງ່າຍໆເນາະ ຄືຍັງລົມກັນຢູ່. ເລື່ອງສ່ວນຕົວກໍຖາມ ແຕ່ວ່າມັນກໍບໍ່ຮູ້ອະນາຄົດຫັ້ນນະ ວ່າເປັນພໍ່ຮ້າງພໍ່ໝ້າຍບໍ່. ຮູ້ແຕ່ວ່າເຮົາອະຄຸຍກັບເພິ່ນດ້ວຍຄວາມບໍລິສຸດໃຈກໍພໍ. ແມ່ນ ເຖິງວ່າຢ່າງອື່ນຊິພັດທະນາບໍ່ ກໍຂຶ້ນຢູ່ທີ່ໂຊກຊະຕາເນາະ ເຮົາກໍບໍ່ແມ່ນຊິປະເພດຊິໄປກ້າວກ່າຍເລື່ອງຂອງເພິ່ນຫັ້ນນະ. ແຕ່ເພິ່ນກໍບໍ່ເຄີຍກ້າວກ່າຍເລື່ອງຂອງເຮົາ ມີແຕ່ວ່າໃຫ້ກຳລັງໃຈ ແລ້ວກໍຊ່ອຍເຫຼືອໃນບາງເວລາຫັ້ນນະ. ເພິ່ນກໍເຄີຍຝາກເງິນມາຊ່ອຍຄ່ານົມລູກຢູ່ບໍ່? ໂດຍ. ເພິ່ນກໍຊ່ອຍຄ່ານົມນ້ອງຕາເວັນ. ຊາຟັງສຽງນີ້ ຄັນແມ່ນເອົາກັນກໍກະຮັບໄດ້ບໍ່? ຮັບໄດ້ແຫຼະ ບໍ່ໄດ້ມີບັນຫາ. ເຖິງວ່າອອກມາໜ້າຕາຊິເປັນແບບໃດກໍເຈົ້າຮັບໄດ້? ກະຮັບໄດ້ໄດ໋ ໜ້າຕາຊິເປັນແນວໃດ ເພາະເຮົາໃຊ້ຄວາມຮູ້ສຶກຄຸຍກັບລາວ ເຮົາບໍ່ໄດ້ກ່ຽວກັບໜ້າຕາ. ຂໍແຕ່ວ່າຄົນນີ້ຄຸຍນຳແລ້ວອົບອຸ່ນ ຢູ່ໃກ້ແລ້ວອົບອຸ່ນເນາະ. ບໍ່ໄດ້ແບບວ່າມາກົດດັນເຮົາ ມາບັງຄັບເຮົາແນວນັ້ນແນວນີ້ ບໍ່ໄດ້ ຈູ້ຈີ້ຈຸກຈິກ ຮ້າຍກັບເຮົາ. ແມ່ນ ເພິ່ນກໍບໍ່ໄດ້ຄິດຮ້າຍກັບເຮົາ ຫວັງດີຕໍ່ເຮົາຫັ້ນນະ. ເຮົາກໍຄຸຍກັບລາວ ເຮົາໃຊ້ຄວາມຮູ້ສຶກຄຸຍ. ແມ່ນ ເຮົາຮູ້ສຶກວ່າເຮົາຄຸຍແລ້ວເຮົາອົບອຸ່ນ ເຮົາຮູ້ສຶກແບບມີກຳລັງໃຈຫັ້ນນະ. ຮູ້ສຶກໂລ່ງ. ແມ່ນ ເຖິງວ່າເຮົາຊິໄດ້ເປັນແຟນກັນບໍ່ພາຍພາກໜ້າ ເຮົາກໍຍັງເວົ້າບໍ່ໄດ້ເນາະ. ແຕ່ເຮົາຮູ້ແຕ່ວ່າຄຸມື້ນີ້ເຮົາຄຸຍແລ້ວເຮົາຮູ້ສຶກດີ. ແຕ່ເຮົາກໍບໍ່ໄດ້ເຖິງກັບວ່າຊິໄປກ້າວກ່າຍເພິ່ນ ຫຼືຊິໄປລະລາບລະລວກເພິ່ນຫັ້ນນະ ຊິເຮັດຫຍັງ ບໍ່ໄດ້ບັງຄັບເພິ່ນ. ຢູ່ທີ່ເພິ່ນອັນນີ້. ຫາກເພິ່ນກໍເວົ້າຢູ່ບໍ່ວ່າຊິມາຢາມມາຫຍັງ? ເພິ່ນວ່າຊິມາທ່ຽວລາວຢູ່. ແຕ່ຍັງບໍ່ຮູ້ວ່າເພິ່ນຊິມາຕອນໃດ ແຕ່ໄດ້ຍິນວ່າເພິ່ນວ່າເດືອນໜ້າ ເດືອນໜ້າກໍ ມັນກໍບໍ່ຮູ້ວ່າຕອນໃດເນາະ. ກໍບໍ່ຮູ້ວ່າເພິ່ນຊິວ່າງຕອນໃດຫັ້ນນະ ມັນບໍ່ແນ່ບໍ່ນອນເນາະ. ລາງເທື່ອຮອດມື້ເພິ່ນຕິດທຸລະກໍມີອີກເນາະ. ແມ່ນ ໃຜຊິຮູ້ ເພິ່ນອາດຊິມາເດືອນໜ້າ ໃຜຊິຮູ້ເນາະ. ຫຼືອາດຊິໄປເດືອນນີ້ ບໍ່ກີ້ມື້ນີ້ ໃຜຊິຮູ້ ແມ່ນລະວ່າ. ເພາະຄົນເຮົາມັນບໍ່ແນ່ນອນໃດ. ບາງທີມາແບບເຊີໄພກໍມີອີກເນາະ. ແມ່ນ. ເນາະ ຫຼືວ່າສາຍແນນຢູ່ທາງພຸ້ນອີ່ຫຼີບໍ່ເນາະ ຍ້ອມຜົມສີນີ້ເປັນແຮງຄືລູກເຄິ່ງໄປເລີຍບັດ. ອັນນີ້ສີຜົມນີ້ບໍ່ເນາະ ເອື້ອຍຂ້ອຍຈ່າຍໃຫ້ໄດ໋ ບໍ່ແມ່ນເງິນຂ້ອຍໄດ໋ອັນນີ້. ເງິນຂ້ອຍລະໄວ້ຊື້ນົມໃຫ້ລູກ ບໍ່ມີເງິນເຮັດດອກ. ເອື້ອຍຮັກບໍ່? ໂດຍ ເພິ່ນຈ່າຍໃຫ້ອັນນີ້ ເພິ່ນຝາກໃຫ້ນ້ອງຈ່າຍໃຫ້. ເພິ່ນຢາກໃຫ້ມີຄວາມສຸກເນາະ. ແມ່ນ ເງິນເພິ່ນເດ້ ເພິ່ນຝາກໃຫ້ນ້ອງຈ່າຍໃຫ້. ເພິ່ນເຫັນໜ້າຕາເຮົາບໍ່ມີສີມີສັນ ຍັງບໍ່ມີຜູ້ບ່າວຈີບ ເພິ່ນກໍເລີຍເຮັດສີຜົມໃຫ້. ເພິ່ນວ່າເພື່ອວ່າຊິມີຜູ້ບ່າວມາຈີບເຮົາ. ແຕ່ງເພດໃຫ້ນ້ອງ. ແມ່ນ ເພິ່ນວ່າຢາກໃຫ້ມີຜູ້ບ່າວມີແຟນມາຈີບເຮົາ. ຄັນເອົາກັບຕ່າງປະເທດນີ້ຄືເລີຍເດ້ນີ້. ແມ່ນ. ຄົນເບິດຄົນນ້ອຍໆ ໃຊ່ເນາະ. ຄົນຄັນບໍ່ຮູ້ ເຂົາຊິຄິດວ່າເຮົາເອົາເງິນອອກເອງເດ້ນີ້ຫາ. ຊິຄິດວ່າໃນໃສວ່າບໍ່ມີ ບັດສີຜົມຍ້ອມ ບັດມີເງິນຍ້ອມວ່າແລ້ວເນາະ. ນັ້ນແຫຼະ ຄັນມີຫຍັງໃຫ້ຖາມເຮົາໂລດ ເຮົາບໍ່ໄດ້ຄິດວ່າຊິເອົາເງິນໄປເຮັດສີຜົມເນາະ ລຳບາກປານນີ້. ເອີ ກໍຄືວ່າມີເອື້ອຍໃຫຍ່ໃຈດີຝາກເງິນມາໃຫ້ເຮັດເນາະ. ແມ່ນ. ເພິ່ນອີ່ດູສົງສານ ເຫັນເຈົ້າໂສກເສົ້ານະ ປະມານນີ້ຫວາ? ແມ່ນ ເພິ່ນກໍຝາກໃຫ້ນ້ອງຜູ້ໜຶ່ງເຮັດແຫຼະ ເພິ່ນກໍເລີຍໃຫ້ເຮົາໄປເຮັດນຳ ແຕ່ວ່າເງິນຫັ້ນບໍ່ໄດ້ຢູ່ນຳເຮົາດອກ. ເງິນຂອງເອື້ອຍເພິ່ນ ເພິ່ນຝາກມາໃຫ້ນ້ອງເຂົາເຮັດເນາະ ກໍເລີຍບອກວ່າໃຫ້ເຮົາໄປເຮັດນຳ ເອື້ອຍເພິ່ນກໍເລີຍຈ່າຍໃຫ້ຫັ້ນນະ. ນອນເວັນນະບໍ່ມື້ນີ້ ຄົນນ້ອຍນະ? ຍັງບໍ່ໄດ້ນອນເວັນໃດ. ມື້ຝົນຕົກຢູ່ເຮືອນກັບລູກຕິ? ແມ່ນ ຈົນເປັນຕາຢ້ານຝົນຕົກແຮງ. ອັນແມ່ຍັງບໍ່ທັນມາແຕ່ນາບໍ່ຕອນນັ້ນນະ? ເພິ່ນລົງໄປຫຼິ້ນລຸ່ມ. ໂອ້ ຝົນຕົກບັກດັງໆ ອັນຟ້າຮ້ອງໃນເນາະ. ຟ້າແມບເຫຼືອມ ມັນປະຕູມັນຕີເດ້. ວ້າ ມາ ປະຕູມັນຕີ. ບໍ່ຫາ ຊິໄດ້ໄປຢູ່ຕ່າງປະເທດບໍ່ນີ້ບໍ່? ຮະ? ບຸນບໍ່ເຖິງ ໄປບໍ່ເຖິງ. ຫວັງວ່າວາດສະໜາຊິເຖິງຕ່າງປະເທດເນາະ. ບຸນບໍ່ເຖິງ ໄປບໍ່ເຖິງວ່າ. ຄັນສົມມຸດວ່າເພິ່ນມັກຮັກເຈົ້າ ຢາກໄດ້ເປັນລູກເປັນເມຍ ເຈົ້າກໍຊິໄປບໍ່? ໄປໄດ້ ແຕ່ມັນກໍຍາກນະເອື້ອຍ ມັນໜ້ອຍຄົນທີ່ຊິໄປໄດ້ ມັນຕ້ອງໃຊ້ຄ່າໃຊ້ຈ່າຍຫຼາຍ ຄ່າເອກະສານຫັ້ນນະ. ສະຫຼຸບຄືຢາກໄປຢູ່ ແຕ່ຍາກ. ຢາກໄປ. ມັນຍາກໃດ໋ ການເດີນເລື່ອງອີ່ຫຍັງຕໍ່ອີ່ຫຍັງຫັ້ນເດ ໃຜຊິມາຊັບພອດປານນັ້ນເນາະ. ຕ່າງຄົນກໍຕ່າງມີພາລະຫັ້ນນະ. ຄັນປຽບທຽບບ້ານເຮົານະ ຄ່າຫົວຍັງກວ່າອີກເນາະ. ແພງ. ອັນຄ່າເດີນທາງຫັ້ນນະ ແພງໄດ໋ ໄປປະເທດນອກ ບໍ່ແມ່ນວ່າຊິຖືກ ປະເທດອື່ນນະ ອາດຖືກປະເທດອື່ນນະ. ຂາຍເບິດນາຍັງບໍ່ຈຸບບໍ່? ນັ້ນແຫຼະ ເນາະ ນານີ້ຂາຍກໍຍັງບໍ່ຈຸບຊ້ຳ ນາໜ້ອຍ ຄ່າໄປນະ. ແມ່ນ ບັດແລ້ວໄປແລ້ວ ຂໍວີຊາບໍ່ຜ່ານ ເຮົາບໍ່ໄດ້ໄປຊ້ຳ. ນາກໍເສຍບາດ ຫາຂໍເຂົ້າກິນ. ຈະມານັ່ງຄິດ ໂອ້ຍ ຕາສົງສານເດ້ ຊິເອົານາມາໃສເຮັດເຂົ້າກິນບາດນີ້. ສະຫຼຸບກໍຄືຢາກໄປຢູ່ເນາະ ແຕ່ວ່າຫຍຸ້ງຍາກຄ່າໃຊ້ຈ່າຍ. ມັນບໍ່ມີຄ່າໃຊ້ຈ່າຍເນາະ. ແກ່ນບໍ່ມີຄ່າໃຊ້ຈ່າຍແລ້ວເນາະ. ບໍ່ມີເລີຍ. ຍາມບໍ່ມີກິນກໍບໍ່ມີເລີຍຄືກັນບາງເທື່ອນະ. ຄືທາງໜຸ່ມໄທນີ້ຢ່າໂຟກັສແລ້ວດຽວນີ້ເນາະ. ມັນຍັງບໍ່ເຫັນນະ ມັນຍັງບໍ່ມາທາງຝັ່ງໄທ. ຄືຕອນນີ້ຄຸຍກັບເພິ່ນຢູ່ເນາະ. ຄຸຍທາງຕ່າງປະເທດຢູ່. ຄັນເພິ່ນຊິຄົນໄທ ເພິ່ນຊິເຂົ້າມາກະຄືຊິຫາຍາກແຫຼະ. ສາວໂສດກໍຫຼາຍເນາະ. ໃຫ້ເພິ່ນຕະເວນໄປກ່ອນຊະ ເພິ່ນຢາກຕະເວນໄປທາງໃດກໍຕະເວນເລາະຫາໄປກ່ອນ ໄປໃຫ້ມ່ວນກ່ອນ. ສາວໂສດ ອັນຜູ້ສາວບັດແຮ່ງລຽນຄິວຖ້າຢູ່ເນາະ. ບັດເພິ່ນເມື່ອຍ ເພິ່ນຢາກເບຣກກໍຄ່ອຍມາ ຢາກຊິມີອະນາຄົດ ຢາກສ້າງສາ ຄ່ອຍແວະມາທາງເຮົາ. ມາເລີ່ມຈຸດເຮົາເລີຍແຫຼະ ໄປໃຫ້ສູງສຸດໄດ້ ບໍ່ແມ່ນຊິລ້ຽວມາແປັບດຽວແລ້ວລ້ຽວໂຄ້ງ ບໍ່ເອົາເດ້. ເອົາແບບເພງນະເນາະ ເມື່ອເທີພໍ ສັນຈະລໍຢູ່ຕົງນີ້. ນັ້ນແຫຼະ ເພງສະປັອກເລີຍຊັ້ນ. ກໍໂອເຄຊະເນາະ. ເອີ ໂດຍໆ ກໍສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະ ມາແວະວຽນຢ້ຽມຢາມຖາມຂ່າວ ຢ້ານວ່າມີຂ່າວດີແລ້ວຊີ້ດອກ. ຍັງບໍ່ມີຂ່າວດີ. ເອີ ເຫັນແຕ່ງຕົງແຕ່ງຕົວງາມແລ້ວມີຂ່າວດີແລ້ວຈັກວ່າເນາະ ກໍເລີຍມາຢ້ຽມຢາມຖາມຂ່າວເບິ່ງ. ຂ່າວດີຮະ ຍັງບໍ່ມີ ອັນ ຂ່າວດີທີ່ຊິມີໃຜມາຈີບມາຫຍັງ ມາຂໍມາແຕ່ງເນາະ. ແມ່ນ ແຕ່ວ່າມີຄົນຄຸຍຢູ່ບໍ່? ມີແຕ່ເອື້ອຍແຕ່ອ້າຍແລ້ວ. ແຕ່ເຂົາວ່າຊິເວົ້າວ່າຫຼາຍກວ່ານີ້ມັນກໍເວົ້າບໍ່ໄດ້ເນາະ ມັນຍັງເປັນເລື່ອງສ່ວນໂຕຫັ້ນນະ. ຖາມວ່າຄຸຍແຮັບປີ້ບໍ່? ແຮັບປີ້ດີ ມີຄວາມສຸກ. ມື້ນີ້ບໍ່ມີແຟນກໍມີຄວາມສຸກນະ. ຂໍແຕ່ວ່າມີຄົນໃຫ້ກຳລັງໃຈ ແລະ ຍັງຄຸຍກັບເຮົາຫັ້ນນະ. ກໍຄືວ່າແຫຼະ ໜ້າຕາເຈົ້າກໍສົດໃສຂຶ້ນກວ່າເກົ່າເດ້. ໂດຍ ຄືຊິແບບສະຫວ່າງໃຈກວ່າຕອນນັ້ນຢູ່. ໂດຍ ຄັນບໍ່ມີຄົນຄຸຍນີ້ໝອງໝົ່ນເດ້ ຊີວິດຈະຊິໄປທາງໃດຫັ້ນນະ. ມາຕອນນັ້ນແບບຊີຣຽສ ມາຕອນນັ້ນ ຄຽດແຮງ. ກໍໄວ້ພໍ້ກັນໃໝ່ອີກມື້ໜ້າຊະເນາະ. ໂດຍ ໂດຍ ສຳລັບຄລິບນີ້ກໍຊິໄດ້ກ່າວຄຳວ່າສະບາຍດີ. ສະບາຍດີ. ກໍເປັນຈັ່ງໃດເນາະທຸກຄົນ ຫຼັງຈາກທີ່ໄດ້ສຳພາດສາວປັອກເພິ່ນແລ້ວເປັນທີ່ຮຽບຮ້ອຍເນາະທຸກຄົນ ມາຮອດໝ່ອງນີ້ກໍຊິໄດ້ຂໍຈົບຄລິບໄວ້ພຽງເທົ່ານີ້ເນາະ. ຖ້າວ່າພາບໃດ ຫຼືວ່າເນື້ອຫາໃດ ຄຳເວົ້າຄຳຈາໃດມັນບໍ່ສຸພາບເນາະ ແມ່ສມອງກໍຕ້ອງກາບຂໍໂທດຂໍອະໄພເດີທຸກຄົນເດີ. ໂດຍ ແລ້ວກໍທີ່ສຳຄັນເນາະ ຖ້າຫາກວ່າໃຜຢາກປຶກສາເລື່ອງສາວໂສດ ຫຼືວ່າຢາກໄດ້ຊ່ອງທາງສາວໂສດ ກໍທັກລາຍຢູ່ໜ້າປົກຄລິບມາໄດ້ເນາະທຸກຄົນ ເພາະວ່າແມ່ສົມຫວັງຊິປະລາຍຂອງຕົວເອງໄວ້ຢູ່ໜ້າປົກຄລິບເດີທຸກຄົນເດີ. ຖ້າຫາກວ່າໃຜມີແນວໃດຢາກຖາມກະທັກລາຍຢູ່ໜ້າປົກຄລິບມາໄດ້ເດີທຸກຄົນເດີ. ໂດຍ ກໍໂອເຄເນາະທຸກຄົນ ສຳລັບຄລິບນີ້ກໍຊິໄດ້ຂໍຈົບຄລິບໄປພຽງເທົ່ານີ້ກ່ອນ ກໍໄວ້ພົບພໍ້ກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ກໍຊິໄດ້ກ່າວຄຳວ່າສະບາຍດີ ສະບາຍດີ ບາຍບາຍ.